ກຳລັງເກັບເຄື່ອງ ເດີນທາງຍ້າຍບ້ານ. ອຸປະສັກການເດີນທາງໄປບ້ານວັງເງືອກ ໂຄສະນາສຸກເສີນ ໄປເລີຍ. ອໍ ທາງໂຫດເກີນພີ່ນ້ອງ ຝົນຕົກມື້ວານມື້ຊືນນີ້. ອໍ ລົດບໍ່ແມ່ນຕີນໜາມ. ເສັ້ນທາງ ເສັ້ນທາງທຸລະກັນດານ. ໄດ້ເລື່ອງ ຢ້ຽມ. ສຸດຍອດ ທາງກໍແຄບເກີນ. ຕ້ອງໄດ້ສຳຫຼວດເສັ້ນທາງກ່ອນເດ້ ກ່ອນຊິລົງ ບໍ່ໄດ້ ທາງບໍ່ເຄີຍມາ. ການຜະຈົນໄພມັນຕ້ອງມີຄວາມສ່ຽງ. ພານຊ້າງ ລົດທີມໂຄສະນາ ມາແລ້ວ ມາແລ້ວ. ອີກແນວໜຶ່ງກໍໜ່ວຍງານຜະຈົນໄພ ບ້ານຢູ່ໃສກໍໄດ້ເລາະໄປໃຫ້ມັນຮອດໃຫ້ມັນເຖິງ. ກໍບໍ່ແມ່ນຫຍັງ ກໍເພື່ອຄວາມປອດໄພຂອງພໍ່ແມ່ປະຊາຊົນ. ລົດທີມງານເຮົາຮອດບ້ານແລ້ວນີ້ ຮອດເຮືອນນາຍບ້ານແລ້ວ. ສຸດຍອດ ສຸດຍອດ. ມາຮອດຈອດເຖິງ FC ເພິ່ນມາຕ້ອນຮັບທີມງານໄທເຮົາ. ໂອ້ ເສັ້ນທາງກໍໂຫດເກີນ ເລິກອີ່ຫຼີເສັ້ນທາງ ວ່າຊິມາຮອດ. FC ມາລໍຖ້າທີມງານເພິ່ນວ່າມື້ນີ້ ໂອ້ ຕອນແລງ ມື້ອື່ນພຸ້ນແຫຼະ ຈຶ່ງໄດ້ເບິ່ງຮູບເງົາ FC ເອີຍ. ຄົນມາແລ້ວໄປນຳໆເລີຍນະ ເຢັນສະບາຍ ຊື່ນໃຈ. ທາງເລີຍ ໄປເລີຍ ເກາະສ່ວນຕົວ ເກາະສ່ວນຕົວເລີຍ ເກາະຮາວາຍ ຮາວາຍ. ທຳມະດາ. ໄປຮາວາຍເດ້ ບໍ່ແມ່ນເກາະເດ້ ໄປຮາວາຍຫວາ. ສຳເລັດການກາງເຕັນ ກາງຫ້ວຍນ້ຳເລີຍ ສຸດຍອດເລີຍ. ຄັນຝົນຕົກແຮງແລ້ວ ໄປນຳນ້ຳເລີຍເດ້ນີ້. ບັນຍາກາດຕອນເຊົ້າຢູ່ບ້ານປະເກິນ ຕອນນີ້ກໍ 7 ໂມງເຄິ່ງ ອາກາດຍັງໜາວ ມືດຄືຝົນຊິຕົກນີ້. ໂອ້ ນ້ຳໝອກລົງບັກຫຼາຍໆ. ເຕັນແຄມປິງຢູ່ກາງນ້ຳເລີຍ ສຸດຂອງທີ່ສຸດເລີຍ ມັນບໍ່ໄດ້ມີອີກເດ້ ທົ່ວໂລກມີຄັນດຽວເດ້ນີ້. ອັນນີ້ຫົວຍົນຫ້າງ ສະເພາະແຕ່ບ້ານປະເກິນໄດ້ມີຄັນນີ້ ຄັນໃຜຢາກເຫັນລະມາເບິ່ງແຕ່ຢູ່ບ້ານປະເກິນເດີ. ສາວຫຼາຍ ມາແຕ່ເວັນມື້ນີ້. ບັນຍາກາດຕອນເຊົ້າ ຢູ່ທີ່ບ້ານທັບລາວ ບ້ານທັບລາວ ບ້ານຕອງ ຂອງທີມງານໂຄສະນາ. ໂອ້ ອາກາດເຢັນຂະໜາດເລີຍພີ່ນ້ອງ ນ້ຳໝອກຕົກສ່ຳຝົນພຸ້ນ ເລິກ ໜາວແຮງ ເບິ່ງນ້ຳໝອກເຕັມໝົດເລີຍ. ເລິກດີ ໂອ້ ເຕັມປຽກໝົດເລີຍ. ໂທ້ ເຈົ້າໜ້າຍັງບໍ່ຕື່ນນີ້ ເຢັນ. ເລິກຂະໜາດເລີຍ ຈັກປັ່ນໄຟນະ. ໜາວ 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 ອາກາດໜາວ. ອັບເດດສະຖານະການ ອາກາດມັນໜາວໂພດ. ເດີນສຳຫຼວດຂອງຄະນະກຳມະການຄຸ້ມຄອງລູກລະເບີດແຫ່ງຊາດລາວ ເພິ່ນພົບວ່າໃນສີ່ແຂວງທີ່ໜັກໜ່ວງທີ່ສຸດກວ່າເພື່ອນ ກວ່າ 18 ແຂວງ ກະມີຢູ່ສະຫວັນນະເຂດ, ຊຽງຂວາງ, ຄຳມ່ວນ ອັນດັບສາມ, ອັນດັບສີ່ ສາລະວັນ ຫັ້ນເດ. ສະເພາະຄຳມ່ວນເຮົາເມືອງໃດໄດ້ຮັບຜົນກະທົບໜັກຈາກບັນຫາລູກລະເບີດ? ໜຶ່ງ ບ່ອນທີ່ເຮົາຢູ່ນີ້ແຫຼະ ເມືອງພີສັງ ເມືອງບູລະພາ ເມືອງບູລະພາເດີ ເປັນເມືອງແດງໆ ອັນແດງໆ ອັນນີ້ຖືວ່າເປັນສັນຍະລັກ ເພິ່ນເອີ້ນວ່າເປັນສັນຍະລັກ ສັນຍະລັກກາໝາຍ ຜົນກະທົບທີ່ວ່າຖືກເນາະ. ແຂວງຄຳມ່ວນເຮົາຕິດອັນດັບສາມໄດ໋ນີ້ໄດ໋. ທີມງານເຮົາລົງຢ້ຽມຢາມຜູ້ປະສົບໄພອຸບັດຕິເຫດຈາກລະເບີດເດີ. ອັນນີ້ກໍທີມງານທີ່ເຮົາກໍອະທິບາຍຄືນກ່ຽວກັບລູກລະເບີດທີ່ວ່າຕົກຄ້າງ ຫຼືວ່າຝາກປ້ອງກັນ ແລະ ຫຼີກລ່ຽງ. ການຂຸດບັດນີ້ ຂຸດຖ້າໃຊ້ຊວນນີ້ປອດໄພເນາະ ຖ້າວ່າເຮົາໃຊ້ສຽມ ເຮົາກໍເຮັດສຽມສີເນີນ ບໍ່ໃຊ້ຈົກເນາະ ເພາະວ່າໃຊ້ຈົກນັ້ນລະເບີດຢູ່ພື້ນດິນເຮົາບໍ່ເຫັນອີກເດ້ເນາະ. ອັນນີ້ຂ້າພະເຈົ້າຈະມາອະທິບາຍຄືນ ແລ້ວກະໃຫ້ລະມັດລະວັງແຫຼະທຸກຄົນເນາະ ເຮົາບໍ່ຮູ້ວ່າເປັນອັນນັ້ນເນາະ ກໍບໍ່ຢາກໃຫ້ເກີດດອກ ແຕ່ເມື່ອມັນເກີດຂຶ້ນແລ້ວ ຕໍ່ໄປນີ້ເຮົາກໍຕ້ອງລະມັດລະວັງ ເພາະວ່າລະເບີດ